ປັນມະນຸດເປັນໄດ້ເພາະໃຈສູງ, ເໝືອນນົກຍູງມີດີທີ່ແວວຂົນ, ຖ້າໃຈຕ່ຳເປັນໄດ້ແຕ່ພຽງຄົນ, ຍ່ອມເສຍທີທີ່ຕົນໄດ້ເກີດມາ. ຂໍນ້ອມໄຫວ້ຄຸນພະສີລັດຕະນະໄຕ, ຂໍຂາບນະມັດສະການພະເຖລານຸເຖລະ ແລະ ສຸກສະບາຍດີທ່ານຜູ້ຊົມທີ່ກຳລັງຕິດຕາມຊົມລາຍການຄຸນນະທຳນຳຊີວິດຂອງພວກເຮົາຢູ່ໃນປັດຈຸບັນນີ້. ເຈົ້າແມ່ນແລ້ວທ່ານຜູ້ຊົມ, ມາພົບກັນເມື່ອໃດຍາມໃດນັ້ນ, ທາງລາຍການຂອງພວກເຮົາກໍຈະນຳເອົາສາລະໜ້າຮູ້ທາງດ້ານພະພຸດທະສາສະໜາ, ລວມໄປເຖິງຄຸນນະທຳ, ສິນລະທຳ, ຈະລິຍະທຳ, ລວມໄປເຖິງຮີດ 12 ຄອງ 14 ປະເພນີລາວ ທີ່ກ່ຽວຂ້ອງກັບພະພຸດທະສາສະໜາ ນຳມາຕ້ອນມາຝາກໃຫ້ແກ່ທາງທ່ານຜູ້ຊົມໃຫ້ໄດ້ເບິ່ງໄດ້ຊົມກັນ ເພື່ອຈະບໍ່ໄດ້ປະຮີດມອງ, ບໍ່ໄດ້ລະຄອງເສົ້າ. ເອົາລະ ມາພົບກັນໃນມື້ນີ້ນັ້ນ, ທາງລາຍການຂອງພວກເຮົາຈະນຳສະເໜີການບັນລະຍາຍທຳແບບໃດ ແລະ ຈະເປັນພະອາຈານອົງໃດນັ້ນ, ເອົາເປັນວ່າເຮົາໄປນ້ອມຮັບຊົມຮັບຟັງພ້ອມກັນ. ຂໍນອບນ້ອມແດ່ອົງສົມເດັດພະສຳມາສຳພຸດທະເຈົ້າ, ຂໍໂອກາດທາງນັກປາດອາຈານຜູ້ຮູ້ທັງຫຼາຍ, ແລ້ວກໍຂໍຈະເລີນພອນຍັງອອກຕົນຍາດໂຍມສາທຸຊົນທັງຫຼາຍ ທີ່ຢູ່ທີ່ນີ້ ແລ້ວກໍທີ່ກຳລັງຕິດຕາມຮັບຊົມຢູ່ທາງບ້ານພຸ້ນ. ໃນມື້ນີ້ອາດຕະມາພາບໄດ້ມານັ່ງຢູ່ທີ່ຖ້ຳຈັງແຫ່ງນີ້ ອັນເປັນສະຖານທີ່ອັນສັກສິດ ເພື່ອຫຍັງ? ເພື່ອວ່າມື້ນີ້ຈະໄດ້ນຳສະເໜີທຳມະບັນລະຍາຍໃນມື້ນີ້ ເພື່ອອອກຕົນຍາດໂຍມ ໃຫ້ກັບອອກຕົນຍາດໂຍມສາທຸຊົນທັງຫຼາຍ ເພື່ອສະຫຼອງສັດທາບາລະມີກຸສົນຜົນທານໃຫ້ກັບອອກຕົນຍາດໂຍມສາທຸຊົນທັງຫຼາຍ. ພໍ່ຕູ້ແມ່ຕູ້ ເວລາເພິ່ນບອກວ່າທຳມະມີຢູ່ທຸກທີ່, ຖ້າຜູ້ໃດຕາດີກໍຈະເບິ່ງເຫັນ. ຄືມາໃນມື້ນີ້ອາດຕະມາພາບກໍໄດ້ເຫັນພູທາງຫຼັງນີ້, ໄດ້ເຫັນພູແລ້ວອາດຕະມາກໍສຸກຄິດຂຶ້ນມາ, ຕັ້ງຈິດຕັ້ງໃຈຄິດຂຶ້ນມາວ່າ ທຳມະຊາດສອນເຮົາໄດ້ທຸກເມື່ອ. ທຳມະຊາດສອນເຮົາໄດ້ທຸກເມື່ອຈັ່ງໃດ? ຄືວ່າໃນມື້ນີ້ເຮົາມາເຫັນພູແລ້ວ, ພູນີ້ໜັກແໜ້ນ, ບໍ່ຫວັ່ນໄຫວ, ທົນທານ, ສັນໃດປຽບສະເໝືອນຊີວິດເຮົາຄືກັນ. ເພາະວ່າພູນີ້ຍ່ອມທົນທານຕໍ່ແຮງລົມ, ຍ່ອມທົນທານຕໍ່ແຮງພາຍຸ, ຍ່ອມທົນທານຕໍ່ນ້ຳທີ່ໄຫຼລົງມາ, ບໍ່ເປື່ອຍບໍ່ອອກສັນໃດ. ພວກເຮົາເກີດເປັນຄົນເປັນມະນຸດກໍຄືກັນ. ເປັນຈັ່ງໃດ? ຄົນເຮົາເກີດເປັນມະນຸດແລ້ວ ເວລາມີຄວາມໂລບ, ຄວາມໂກດ, ຄວາມຫຼົງ ເຂົ້າມາກະທົບຈິດກະທົບໃຈແລ້ວ, ເຮົາກໍຈົ່ງເປັນຜູ້ເຂັ້ມແຂງ, ມີມານະອົດທົນ, ມີຂັນຕິ, ຄວາມອົດທົນ, ຄວາມອົດທົນອົດກັ້ນ ເພື່ອທີ່ຈະຜ່ານສິ່ງ ຫຼືວ່າອຸປະສັກນັ້ນໄປ. ແລ້ວໃນມື້ນີ້ອາດຕະມາພາບ ກ່ອນທີ່ຈະໄດ້ສະເໜີຫົວຂໍ້ທຳມະບັນລະຍາຍໃນມື້ນີ້, ອາດຕະມາພາບຈະໄດ້ບັນລະຍາຍເລື່ອງອານິສົງຂອງການຟັງທຳ. ເພາະປົກກະຕິແລ້ວເຮົາເປັນຄົນລາວຊາວພຸດ, ເຮົາເປັນຄົນລາວຊາວພຸດນີ້ ເຮົາກໍມີການທຳບຸນຕະຫຼອດ, ເຮົາກໍມີການເຮັດບຸນຕະຫຼອດ. ບໍ່ວ່າຈະເປັນການເຮັດບຸນດ້ວຍການໃຫ້ທານ, ການເຮັດບຸນດ້ວຍການຮັກສາສິນ, ແລ້ວກໍການເຮັດບຸນດ້ວຍການຈະເລີນສະມາທິພາວະນາ ແລະ ການເຮັດບຸນດ້ວຍການຮັບຟັງພະສັດທຳມະເທດສະໜາຈາກຄຸນຄູບາອາຈານເພິ່ນ. ຖ້າວ່າຟັງດ້ວຍຄວາມນອບນ້ອມ, ຟັງດ້ວຍຄວາມເຫຼື້ອມໃສແລ້ວ, ເຖິງພ້ອມດ້ວຍສັດທາ, ອານິສົງທີ່ຈະເກີດຂຶ້ນກໍຕາມມາຫຼາຍສິ່ງຫຼາຍຢ່າງ. ແລ້ວອານິສົງຂອງການຟັງທຳມີຫຍັງແດ່? ແລ້ວອາດຕະມາຊິໄດ້ບັນລະຍາຍແຕ່ລະຫົວຂໍ້ໄປ. ອານິສົງຂອງການຟັງທຳ ຖ້າວ່າຟັງດ້ວຍຄວາມເຖິງພ້ອມດ້ວຍສັດທາ ມີອານິສົງຢູ່ຫ້າຢ່າງ. ອອກຕົນຍາດໂຍມເພິ່ງຈະໄດ້ຮັບອານິສົງຢູ່ຫ້າຢ່າງເດີ. ແລ້ວອາດຕະມາຊິເລົ່າວ່າ ຖ້າເຮົາມີອານິສົງນີ້ ມັນຊິມີຜົນດີຈັ່ງໃດກັບເຮົາ. ໃນມື້ນີ້ກໍຈົ່ງຕັ້ງຈິດຕັ້ງໃຈຟັງເນາະ. ເພາະວ່າເຮົາມາເຮັດບຸນນີ້ ບາງຄົນກໍບໍ່ເຂົ້າໃຈວ່າບຸນຄືຫຍັງ. ເຮົາມີຄຳຖາມຂຶ້ນມາໃນຈິດໃນໃຈຕະຫຼອດວ່າບຸນເຮົາຄືຫຍັງ? ແລ້ວກະໂຍມ ແລ້ວກະມີພໍ່ອອກແມ່ອອກຢູ່ທາງບ້ານກໍຊິສົງໄສຄືກັນ ວ່າອັນບຸນນະຄືອີ່ຫຍັງກັນແທ້? ມັນແມ່ນຫຍັງລະບຸນຫັ້ນນະ? ແລ້ວອາດຕະມາຊິໄດ້ບັນລະຍາຍຄວາມໝາຍໃຫ້ຟັງ ວ່າບຸນແທ້ລະ ໂອ້ ໝາຍຄວາມວ່າຈັ່ງຊີ້ເນາະ ຈັ່ງເປັນບຸນ. ເພາະວ່າພໍ່ຕູ້ແມ່ຕູ້ນີ້ ເຮົາເຊື່ອເຫຼືອເກີນ ວ່າອາດຕະມາເຊື່ອເຫຼືອເກີນ. ບາງທີເຮົາແຄ້ວຄາດຈາກສິ່ງຕ່າງໆ ເຂົາບອກວ່າ ໂອ້ ເປັນຈັ່ງບຸນ. ຫຼືວ່າເຮົາມີໂຊກມີໄຊກໍ ໂອ້ ເປັນຈັ່ງບຸນ, ເຮົາມີບຸນຈຶ່ງໄດ້ສິ່ງນີ້ມາ. ແລ້ວບຸນຄືຫຍັງ? ບຸນກໍຄືວ່າສະພາບຈິດໃຈທີ່ຜ່ອງໃສ. ຄືສະພາບຈິດໃຈເຮົາມີຄວາມສຸກເມື່ອນັ້ນ, ຈິດໃຈເຮົາມີຄວາມສຸກ, ຈິດໃຈເຮົາເບີກບານ, ຈິດໃຈເຮົາຂາວສະອາດ, ຈິດໃຈເຮົາສະຫວ່າງ, ອັນນີ້ກໍເປັນບຸນ. ຖ້າຫາກວ່າອອກຕົນຍາດໂຍມ ມື້ໃດທີ່ເຮົາຈິດໃຈເຮົາດີໆ ຕື່ນມາຕອນເຊົ້ານີ້ ຈິດໃຈເຮົາດີ ຈິດໃຈເຮົາຜ່ອງແຜ້ວແລ້ວນີ້ ອັນນັ້ນຄືບຸນເກີດກັບເຮົາແລ້ວ. ແລ້ວບາບເດ? ບາບກໍກົງກັນຂ້າມກັບບຸນ. ສະພາບຈິດໃຈທີ່ມົວໝອງ, ສະພາບຈິດໃຈທີ່ຂຸ່ນມົວ, ສະພາບຈິດໃຈທີ່ຮ້ອນ, ມັນບໍ່ສະຫງົບຈິດສະຫງົບໃຈນັ້ນ ເອີ້ນວ່າເປັນບາບ. ອັນນີ້ຄວາມໝາຍຂອງວ່າບຸນກັບບາບເດີ. ເຮົາເຊື່ອໃນການເຮັດບຸນ, ແລ້ວບຸນເດ ເຮັດຈັ່ງໃດ? ບຸນມີສອງລັກສະນະ. ມີສອງຢ່າງ. ຕໍ່ໄປຈຳໄວ້ໄດ້ເດີ້ວ່າບຸນແມ່ນຫຍັງແດ່. ໜຶ່ງ ບຸນນີ້ເປັນຂອງສະເພາະຕົວ ເປັນຂອງສະເພາະຕົນ ສະເພາະຕົວ ຄືເຮົາເຮັດເຮົາກໍໄດ້ເດ້ ບຸນນີ້ນະ. ເພິ່ນຍັງເອີ້ນໃນຄຳສຸພາສິດລາວ ເພິ່ນຍັງວ່າເນາະ ບຸນບຸນນີ້ບໍ່ມີໃຜປັນແຈກ ມັນບໍ່ແຍກອອກໄດ້ຄືໄມ້ຜ່າກາງ. ຄືກັບເຮົາກິນເຂົ້າ ເຮົາກິນເຮົາກໍອີ່ມ ບໍ່ຮ້ອນໄປອີ່ມທ້ອງເຂົາພຸ້ນຜູ້ບໍ່ກິນ. ຄືບຸນນີ້ເປັນຂອງສະເພາະຕົວ ແລ້ວກໍບໍ່ມີໃຜໃດໆທີ່ຈະມາເອົາບຸນເຮົາໄປໄດ້. ຄືສົມມຸດເຮົາມີຊັບສົມບັດຂອງເຮົາ ສົມມຸດເຮົາມີເງິນທອງນີ້ ມື້ໜຶ່ງອາດຈະມີຄົນມາລັກກໍໄດ້ ແມ່ນບໍ່? ຫຼືວ່າໄພທຳມະຊາດຂຶ້ນມາກໍໄດ້ ໄຟໄໝ້ບໍ ນ້ຳຖ້ວມບໍ ພາຍຸເຂົ້າມາບໍ ອັນນີ້ມັນພັດພາສົມບັດເຮົາໄປໄດ້. ແຕ່ບຸນຂອງເຮົານີ້ຕົກນ້ຳບໍ່ໄຫຼ ຕົກໄຟບໍ່ໄໝ້. ອັນນີ້ຄືຢ່າງທີໜຶ່ງ ອານິສົງຂອງບຸນ. ແລະຢ່າງທີສອງເດ້ ບຸນສາມາດຕິດຕາມໄປໃນພົບເບື້ອງໜ້າເຮົາໄດ້. ຄືເຮົາເຮັດບຸນໃນຊາດນີ້ ບຸນໄດ້ຊາດຊິມາ. ເຮົາສ້າງທານໃນບຸນໄວ້ແລ້ວ ເຂົາປຽບສະເໝືອນວ່າ ພໍ່ຕູ້ແມ່ຕູ້ທັງຫຼາຍ ຄັນວ່າເຮົາມີບຸນແລ້ວ ເຮົາປຽບສະເໝືອນເຮົາແນມໄປເບິ່ງທາງຫຼັງອາດຕະມານີ້ ຈະເຫັນແມ່ນ້ຳເນາະ. ຖ້າວ່າຝົນຕົກຫຼາຍ ນ້ຳຂຶ້ນຫຼາຍນີ້ ຄັນມີເຮືອມາແລ່ນກໍແລ່ນສະດວກສະບາຍ. ເພາະຫຍັງ? ເພາະວ່າຕໍໄມ້ບໍ່ມີໂອກາດທີ່ຈະໂຜ່ຂຶ້ນມາແລ້ວກໍຕຳພື້ນເຮືອເຮົານັ້ນ. ຊີວິດເຮົາຄືກັນ ຖ້າບຸນເຮົາຫຼາຍແລ້ວນີ້ ເຮົາປະກອບວິຊາຊີບ ເຮົາປະກອບການງານ ເຮັດການເຮັດງານຕາມບ້ານຕາມຊ່ອງ ເຮັດຊີວິດປະຈຳວັນນີ້ ບໍ່ມີອຸປະສັກຂວາງໜາມມາຂວາງກັ້ນຂອງເຮົາໄດ້. ເພາະຫຍັງ? ເພາະບຸນເຮົາຫຼາຍ. ຕໍບໍ່ສາມາດໂຜ່ຂຶ້ນມາແລ້ວກໍໄປຕຳຊີວິດຂອງເຮົາໃຫ້ມີອຸປະສັກ. ບາງຄົນເຮັດຫຍັງນະ ໂອ້ ມີແຕ່ອຸປະສັກ, ສົມພໍໄດ້ກໍບໍ່ໄດ້ ສົມພໍມີກໍບໍ່ມີ. ອັນນີ້ເພາະບຸນເຮົາຍັງບໍ່ທັນພໍ ເພາະວ່າເຮົາເຮັດບຸນບໍ່ທັນເຖິງພ້ອມດ້ວຍສັດທາ. ອັນນີ້ຄືຄວາມໝາຍຂອງວ່າບຸນ ແລ້ວກະລັກສະນະຂອງບຸນສອງຢ່າງ. ແລະ ວັນນີ້ອາດຕະມາພາບຈະໄດ້ບັນຍາຍຄຳວ່າອານິສົງຂອງການຟັງທຳໃຫ້ຟັງ. ຂໍ້ທີໜຶ່ງ ພໍ່ຕູ້ແມ່ຕູ້ອອກຕົນຍາດໂຍມ ຍ່ອມໄດ້ຟັງໃນສິ່ງທີ່ບໍ່ເຄີຍຟັງມາ, ຍ່ອມໄດ້ຟັງໃນສິ່ງທີ່ຕົວເອງບໍ່ເຄີຍຟັງ. ແນ່ນອນແຫຼະ ອັນນີ້ບາງທີເຮົາເປີດໃຈຂຶ້ນມາ, ເຮົາເປີດໃຈຮັບທຳມະຂຶ້ນມາ, ເຮົາອາດຈະບໍ່ເຄີຍຟັງ, ເຮົາອາດຈະບໍ່ເຄີຍຮູ້. ດັ່ງເຊັ່ນນີ້ ທຳມະຊາດນີ້ຢູ່, ທຳມະຊາດນີ້ກໍຄືທຳມະ. ທຳມະຊາດນີ້ຢູ່ຮອບຕົວເຮົາ ແລ້ວກະທຳມະກໍຢູ່ອ້ອມຕົວເຮົາ. ຖ້າເຮົາຫາກຮູ້ຈັກຄິດ ເຮົາກໍຮູ້ທຳມະເມື່ອນັ້ນ. ຄືອາດຕະມາເຫັນຕົ້ນໄມ້ນີ້ ສາມາດຕົ້ນໄມ້ສອນທຳໄດ້ ຖ້າເຮົາມີຕາດີ. ຕົ້ນໄມ້ສອນທຳໄດ້ຈັ່ງໃດ? ດຽວຊິເລົ່າໃຫ້ຟັງ. ຕົ້ນໄມ້ນີ້ ມີເຖົ້າແກ່ບູຮານ ແລ້ວກໍຄູບາອາຈານເພິ່ນໄດ້ເວົ້າກັບອາດຕະມາ ປຶກສາຫາລືສົນທະນາທຳມະກັນ ເປັນສິ່ງທີ່ດີເຫຼືອເກີນ ເພິ່ນວ່າ. ເພາະຫຍັງ? ເພາະວ່າຕົ້ນໄມ້ ເພິ່ນບອກວ່າສັງເກດເດີ ຕົ້ນໄມ້ທີ່ແຂງນອກລະອ່ອນທາງໃນນະ ໃຊ້ເຮັດຫຍັງບໍ່ໄດ້. ຄືທັງເປືອກນີ້ເພິ່ນແຂງ ແຕ່ຂອງແກ່ນເພິ່ນອ່ອນ. ຄືຕົ້ນຫຍັງ? ຕົ້ນພ້າວ ຕົ້ນໝາກ. ອັນນີ້ຊິໄປເຮັດເຟີນີເຈີກໍບໍ່ໄດ້ ຊິໄປເຮັດໜ້າຕ່າງບານປະຕູກໍບໍ່ໄດ້ເດ້. ມັນແຂງຢູ່ນອກ ລະບັດຢູ່ໃນເພິ່ນອ່ອນ. ແລ້ວປຽບທຽບກັບຄົນເດ້ ເຮົາເກີດມາເປັນຄົນຕ້ອງມີຄວາມອ່ອນນ້ອມ ອ່ອນນ້ອມຖ່ອມຕົວ ອ່ອນນ້ອມຖ່ອມຕົນ ໃຫ້ຜູ້ຫຼັກຜູ້ໃຫຍ່ເພິ່ນເຄົາລົບບູ ເຮົາເຫັນຜູ້ຫຼັກຜູ້ໃຫຍ່ຜ່ານມາກໍເຄົາລົບບູຊາເພິ່ນ ເຫັນພໍ່ເຫັນແມ່ຢູ່ບ້ານຢູ່ຊ່ອງກໍ ສະບາຍດີແມ່. ຕື່ນມາກໍເຄີຍນົບແມ່ຢູ່ບໍ່ພວກຫຼານ? ຮະ? ເຄີຍນົບແມ່ຢູ່ບໍ່? ຕໍ່ໄປລະອັນນັ້ນເດີ ຕື່ນມາກໍເຫັນພໍ່ແມ່ມາ ເຫັນຜູ້ເຖົ້າຜູ້ແກ່ເພິ່ນມາກໍກົ້ມລົງແລ້ວກໍຍ່າງໄປ. ອັນນີ້ສະແດງເຖິງຮີດຄອງປະເພນີຂອງພວກເຮົາ ຮີດຄອງອັນດີງາມຂອງພວກເຮົາ. ກໍຢ່າງວ່າທຳມະນີ້ຢູ່ທຸກທີ່ ຖ້າວ່າເຮົາຮູ້ຈັກນຳທຳມະມາໃຊ້ກັບເຮົາ ກໍຈະເກີດຄວາມສຸກຄວາມຈະເລີນ. ອັນນີ້ຄືອານິສົງຂອງຂໍ້ທີໜຶ່ງ. ແລ້ວອານິສົງຂອງຂໍ້ທີສອງເດ້ ສິ່ງໃດທີ່ໄດ້ເຄີຍຟັງມາແລ້ວ ແຕ່ບໍ່ທັນເຂົ້າໃຈແຈ່ມແຈ້ງຍິ່ງຂຶ້ນ ຍ່ອມຈະມີຄວາມແຈ່ມແຈ້ງຍິ່ງຂຶ້ນໄປ. ໃຫ້ສັງເກດວ່າ ສົມມຸດວ່າເຮົາເຄີຍໄດ້ຟັງເພິ່ນເລົ່ານິທານໃນສະໄໝກ່ອນ ພໍ່ຕູ້ແມ່ຕູ້ເພິ່ນເລົ່ານິທານໃຫ້ເຮົາຟັງ. ຄືເພິ່ນເລົ່ານິທານໃຫ້ເຮົາຟັງແລ້ວນີ້ ຟັງເທື່ອທີໜຶ່ງເຮົາບໍ່ເຂົ້າໃຈ ຫຼືເຂົ້າໃຈຢູ່ເຮົາບໍ່ເຂົ້າໃຈເນື້ອໃນໃຈຄວາມຂອງມັນ. ໃນເມື່ອມີການເລົ່າເທື່ອທີສອງ ເລົ່າເທື່ອທີສາມແລ້ວເດ້ ສາມາດມີຄວາມເຂົ້າໃຈຍິ່ງໆຂຶ້ນໄປ. ອັນນີ້ຄືອານິສົງຂອງຂໍ້ທີສອງ ຄືສິ່ງໃດໄດ້ຟັງມາແລ້ວນີ້ ຍ່ອມຈະແຈ່ມແຈ້ງຍິ່ງຂຶ້ນ. ແລ້ວຂໍ້ທີສາມເດ້ ອັນນີ້ບັນເທົາຄວາມສົງໄສ. ບາງຄົນສົງໄສວ່າການໃຫ້ທານຊິໄດ້ບຸນບໍ່? ການທີ່ໃຫ້ເຮົາທານໄປແລ້ວຊິໄດ້ບຸນກຸສົນຢູ່ບໍ່? ເຮົາສົງໄສ ເຮົາເລີຍບໍ່ເຮັດບຸນ ກໍເລີຍເສຍໂອກາດໃນການເຮັດບຸນເຮັດກຸສົນຂອງເຮົານັ້ນ. ທັງໆທີ່ເຮົາມີສົມບັດນີ້ ແຕ່ເຮົາບໍ່ຢາກເຮັດບຸນ. ເພາະຫຍັງ? ເພາະເຮົາສົງໄສ. ເຮົາສົງໄສວ່າການໃຫ້ທານນີ້ໄດ້ບຸນຈິງຫຼືບໍ່? ການຮັກສາສິນນີ້ໄດ້ບຸນຈິງຫຼືບໍ່? ເຮົາລະມີຄວາມສົງໄສ. ອັນນີ້ຄືເຮົາໄດ້ຟັງແລ້ວກໍຫາຍຄວາມສົງໄສເສຍໄດ້. ແລ້ວຂໍ້ທີສີ່ເດ້ ເຮັດຄວາມເຫັນໃຫ້ຖືກຕ້ອງ ຫຼືວ່າທຳຄວາມເຫັນໃຫ້ຖືກຕ້ອງນັ້ນເອງ. ບາງຄົນນີ້ມີຊັບສົມບັດຫຼາຍໆ ແມ່ຕູ້ທັງຫຼາຍ ເງິນຄຳກໍຫຼາຍນະ ຕ່ວ່າເວລາໄປຕະຫຼາດແລ້ວໄປເຫັນໝາກມ່ວງ ຊິຊື້ໝາກມ່ວງມາກິນນະ ຕອນເຊົ້າຫັ້ນນະ ຊິໄປຊື້ໝາກມ່ວງມາກິນຕອນເຊົ້າ ເພາະເງິນກໍມີຫຼາຍຢູ່. ແຕ່ໝາກທີ່ມັນເຂົາກອງໄວ້ວ່າໝາກດີຫັ້ນ ໝາກທີ່ມັນງາມຫັ້ນນະ ມັນຈະລາຄາສູງຈັກໜ້ອຍ. ບາດນີ້ໝາກທີ່ມັນມີແມງມັນຢາກໄປກັດກິນຫັ້ນ ຈະມີລາຄານ້ອຍລົງ. ທັງໆທີ່ຕົວເອງມີສົມບັດຫຼາຍແລ້ວ ຊິຊື້ໂຕຫຼາຍຫັ້ນກໍພຽງພໍຢູ່ແລ້ວ ແຕ່ໄປຊື້ໂຕທີ່ມັນບູດມັນເນົ່າຫັ້ນມາກິນ. ເພາະຫຍັງ? ເພາະເສຍດາຍຊັບສົມບັດ. ອັນນີ້ຄືອານິສົງຄົນໃນສະໄໝກ່ອນນີ້ນະ ໃຫ້ບຸນແຕ່ບໍ່ມີສັດທາ ຄືມີການໃຫ້ທານແຕ່ບໍ່ປະກອບດ້ວຍສັດທາ ບໍ່ເຖິງພ້ອມດ້ວຍສັດທາ ເກີດມາຊາດນີ້ດ້ວຍວິບາກກຳອັນນັ້ນ ຈຶ່ງເຮັດໃຫ້ຕົວເອງຕົກທຸກໄດ້ຍາກລຳບາກປາກໝອງ ທຸກຍາກລຳບາກນະ ເພາະວ່າການໃຫ້ທານດ້ວຍຄວາມບໍ່ມີສັດທານັ້ນເອງ. ແລ້ວກໍຂໍ້ສຸດທ້າຍ ທຳນີ້ ເຮັດໃຫ້ຈິດຜູ້ຟັງທຳນີ້ຍ່ອມຜ່ອງໃສ. ມີບໍ່ ມີພໍ່ຕູ້ແມ່ຕູ້ມານັ່ງຟັງທຳແລ້ວໜ້າບູດຢູ່? ບໍ່ມີເນາະ ຍິ້ມ. ຖ້າຍິ້ມບໍ່ໄດ້ກໍບອກວ່າ 14 ເວົ້າວ່າ 14 ນີ້ຍິ້ມໝົດທຸກຄົນ. ຄັນບໍ່ເຊື່ອກໍລອງເວົ້າເບິ່ງ 14 14 ປາກເຮົາເປີດພໍດີ. ມີຕ່າງບ້ານຕ່າງເມືອງ ເປັນຄົນຕ່າງຊາດເພິ່ນເວົ້າສູ່ອາດຕະມາຟັງ ວ່າພາສາລາວນີ້ເປັນສິ່ງທີ່ສວຍງາມ. ເວລາບອກວ່າສະບາຍດີແລ້ວນີ້ ປາກເຮົາຈະເປີດອອກແມ່ຕູ້ ປາກເຮົາຈະເປີດແລ້ວເຫັນແຂ້ວເປັນຍິ້ມທັກທາຍກັນ. ຄັນຄົນມີຄວາມທຸກນີ້ເປັນຈັ່ງໃດ? ເອົາຄິ້ວຊົນກັນເບິ່ງດູ ແລ້ວກໍຍິ້ມ ບາດນີ້ນະ ເອົາຄິ້ວມາກະທົບກັນ ແລ້ວກໍຍິ້ມເບິ່ງດູ ມັນຍິ້ມບໍ່ໄດ້ ປາກມັນຊິອ້າລຸ່ມໆ ມັນອອກມາຊົນກັນ ພໍໄດ້ເຮັດໄດ້ ອາດຕະມາຊິສັນລະເສີນແຫຼະ ມັນເຮັດບໍ່ໄດ້. ອັນນີ້ວ່າອານິສົງຄືວ່າມີຄວາມຜ່ອງໃສ. ແລ້ວອານິສົງຂອງການຟັງທຳນີ້ເປັນຈັ່ງໃດ? ດຽວຊິເລົ່ານິທານປະກອບໃຫ້ຟັງ ເພື່ອຊິໄດ້ເຂົ້າໃຈງ່າຍຂຶ້ນເນາະ. ໃນສະໄໝກ່ອນມີແມ່ລູກອ່ອນຜູ້ໜຶ່ງເພິ່ນປາດຖະໜາຈະຟັງທຳ. ມີແມ່ລູກອ່ອນຜູ້ໜຶ່ງປາດຖະໜາຈະຟັງທຳ ເພາະວ່າມີຄວາມເຫຼື້ອມໃສ ມີຄວາມສັດທາຢາກຟັງທຳຂອງອົງສົມເດັດພະສຳມາສຳພຸດທະເຈົ້າເພິ່ນ. ລາວໄປບອກຜູ້ເປັນຜົວຫັ້ນວ່າ ມື້ນີ້ຊິໄປຟັງທຳເດີ ແລ້ວກໍຊິອຸ້ມລູກໄປນຳ. ບັດນີ້ຫຼັງຈາກທີ່ອຸ້ມລູກໄປຟັງທຳແລ້ວ ກໍມີຄືພໍ່ຕູ້ແມ່ຕູ້ມີອອກມານີ້ແຫຼະ ກໍນັ່ງຟັງທຳຢູ່ ກໍຟັງດ້ວຍຄວາມສັດທາ ຟັງດ້ວຍຄວາມຈັ່ງໃດ ສະຫງົບກາຍ ວາຈາ ແລ້ວກໍຈິດ ຟັງດ້ວຍຄວາມຕັ້ງໃຈ ປະກອບດ້ວຍກາຍ ວາຈາ ໃຈ. ໃນເມື່ອຟັງທຳໄປແລ້ວນີ້ ຂະນະທີ່ອົງສົມເດັດພະສຳມາສຳພຸດທະເຈົ້າເພິ່ນບັນລະຍາຍທຳໄປຢູ່ນັ້ນ ໄດ້ມີງູເພິ່ນລອຍມາຕອດລູກລາວ ເພາະວ່າລາວປົງລູກເພິ່ນໄວ້ຂ້າງໆຫັ້ນ ລະລອຍມາຕອດລູກເພິ່ນຫັ້ນ. ເພິ່ນກໍບໍ່ໄດ້ສະທົກສະທ້ານໃດ ບໍ່ໄດ້ວ່າຊິຮ້ອງຂຶ້ນໂວຍວາຍ ເພາະຫຍັງ? ເພາະຢ້ານເສຍໝູ່ຄູ່ໃນການຟັງທຳຢູ່. ຄິດເບິ່ງວ່າອານິສົງມີສ່ຳໃດແມ່ຕູ້ ຄວາມຕັ້ງໃຈນະ ງູມາຕອດລູກຕົວເອງຍັງບໍ່ສະທົກສະທ້ານນະ ເພາະວ່າຢ້ານໝູ່ເສຍໃນການຟັງທຳ. ບາດນີ້ເພິ່ນກໍເບິ່ງລູກເພິ່ນຢູ່ຫັ້ນແຫຼະ. ບາດນີ້ພະພຸດທະເຈົ້າກໍບັນຍາຍທຳຈົບໄປແລ້ວ ເພິ່ນກໍແນມເບິ່ງລູກເພິ່ນແຂງແລ້ວ ບາດນີ້ແມ່ຕູ້ ກໍເລີຍໄປອຸ້ມລູກຂຶ້ນມາ ອຸ້ມລູກຂຶ້ນມາຢູ່ໃນຕັກຕົວເອງ ແລ້ວຕັ້ງສັດຈະອະທິຖານ ອະທິຖານວ່າ ດ້ວຍອານິສົງຂອງການຟັງທຳ ດ້ວຍຄວາມເຄົາລົບນອບນ້ອມນີ້ ຈົ່ງໃຫ້ພິດງູທີ່ວ່າຕອດລູກຂອງຂ້ານ້ອຍນີ້ ໃຫ້ຫາຍມາລາຍສູນຫາຍໄປ. ເວົ້າແລ້ວກະຕັ້ງສັດຈະອະທິຖານກັບຕົວເອງ ແລ້ວກະເອົາມືໄປລູບຫົວລູກສາມເທື່ອ. ຫຼັງຈາກລູບສາມເທື່ອແລ້ວ ລູກກັບຄືນມາ ລູກກັບຄືນມາ ແລ້ວກໍມີຄວາມປື້ມໃຈວ່າ ໂອ້ ອານິສົງຂອງການຟັງທຳດ້ວຍຄວາມເຄົາລົບນອບນ້ອມນີ້ ບໍ່ແມ່ນຊິບໍ່ທຳມະດາເດ້. ມັນມີອານິສົງຫຼາຍມະຫາສານນະແມ່ຕູ້. ບາດນີ້ມີອານິສົງຫຼາຍມະຫາສານຈັ່ງໃດ? ຄືເຮົາເກີດມານີ້ ບາງທີນີ້ຄົນຟັງນີ້ຟັງທຳຕ່າງກັນເດ້. ບາງຄົນຟັງວ່າ ໂອ້ ພະອາຈານນີ້ ຫຼືວ່າຜູ້ເທດນີ້ ຊິຜິດພາດຢູ່ບ່ອນໃດ? ຊິໄດ້ເວົ້າ ຊິໄດ້ຕິ ຊິໄດ້ຕຳໜິນະ ມັນບໍ່ຄືກັນ. ບາງຄົນຟັງດ້ວຍຄວາມຕັ້ງໃຈ ຖ້າເຮົາປ່ອຍໃຫ້ຈິດວ່າງເປັນຈັ່ງໃດ? ສົມມຸດວ່າແກ້ວນ້ຳຂອງພວກເຮົານີ້ ເຮົາປ່ອຍໃຫ້ແກ້ວມັນບໍ່ມີນ້ຳນີ້ ເຮົາຖອກລົງໄປໃສ່ມັນກໍຮັບນ້ຳໄດ້ເຕັມ. ຖ້າວ່າເຮົາເຮັດນ້ຳເຕັມແກ້ວ ເຮົາຖອກນ້ຳລົງໄປໃສ່ ມັນກໍລົ້ນອອກ ກໍບໍ່ມີປະໂຫຍດຫຍັງຈັກຢ່າງ. ແລ້ວມີອຸທາຫອນອັນໜຶ່ງຊິເຕືອນໃຈເລົ່າໃຫ້ຟັງອີກ ເປັນອຸທາຫອນເນາະ. ອັນນີ້ອຸທາຫອນຄົນມັກຕິ ຕິແທ້ຕິວ່ານະແມ່ຕູ້ເອີຍ. ເຫັນຄົນຈ່ອຍກໍຕິ ຄົນຕຸ້ຍກໍຕິ ຄົນສູງກໍຕິ ຄົນເຕ້ຍກໍຕິ ຕິໝົດນະ. ເພິ່ນເຫັນຜູ້ໃດຍ່າງມານີ້ຕິໄດ້ໝົດນະ ຖືວ່າເກັ່ງຂະໜາດເລື່ອງການຕິຄົນນີ້ນະ. ເຫັນຜູ້ໃດມານີ້ກໍເວົ້າໃສ່ໝູ່ຊັ້ນຊີ້ ບໍ່ດີ ເຈົ້າບໍ່ດີ ຈັ່ງຊັ້ນຈັ່ງຊີ້. ບາດນີ້ລະມີມື້ໜຶ່ງຫັ້ນນະ ຊາວບ້ານເພິ່ນໄປໄດ້ພະພຸດທະຮູບມາອົງໜຶ່ງ ງາມແມ່ຕູ້ເອີຍ ງາມແທ້ງາມວ່າ ບໍ່ມີທີ່ຕິພຸ້ນແຫຼະ. ຊາວບ້ານທົ່ວໄປຖືວ່າຄົນມີສັດທານະ ງາມແທ້ງາມວ່າ. ລະຄິດຢາກລອງໃຈເພິ່ນຜູ້ຕິເກັ່ງ ລອງເບິ່ງດູ ລອງໄປເອີ້ນໄປເຊີນເພິ່ນມາຕິແດ່ວ່າຊັ້ນນະ. ໄດ້ພຸດທະຮູບອົງງາມມາແລ້ວມາຕິ ກໍເລີຍໄປເອີ້ນເພິ່ນມາ ແລ້ວກໍໄປເຊີນເພິ່ນມາ ໃຫ້ເພິ່ນມາຕິ. ເ ພິ່ນກໍເຫັນແລ້ວກໍງາມເລີຍນະແມ່ຕູ້ເອີຍ ບໍ່ມີທີ່ຕິນະ ພະພຸດທະຮູບອົງນັ້ນຫັ້ນນະ. ເພິ່ນກໍເຂົ້າໄປເບິ່ງທາງໜ້າຍັງບໍ່ຄັກໃຈ ໄປເບິ່ງທາງຫຼັງອີກ ໄປເບິ່ງຂ້າງຊ້າຍ ໄປເບິ່ງຂ້າງຂວາ ກໍຫາທີ່ຕິບໍ່ເຫັນ. ມັນ ອັນເພິ່ນງາມຫັ້ນນະ ພຸດທະຮູບອົງນັ້ນງາມແທ້ງາມວ່າ ບໍ່ມີທີ່ຕິ. ບັດນີ້ນີ້ບໍ່ມີທີ່ຕິແລ້ວເຮັດຈັ່ງໃດ? ເບິ່ງເທື່ອທີສອງ ຈົນເຫື່ອແຕກນະ ແມ່ຕູ້ຄິດເບິ່ງຫັ້ນແຫຼະ. ຄົນມັກຕິບໍ່ຕິເມືອເຮືອນບໍ່ໄດ້ ຕ້ອງໄດ້ຕິອັນໜຶ່ງຈຶ່ງເມືອເຮືອນໄດ້ນະ ຄິດເບິ່ງຫັ້ນແຫຼະ. ມັກສ່ຳໃດໃນການຕິຫັ້ນນະ. ບັດນີ້ລະຍ່າງໄປຍ່າງມາລະເພິ່ນຖອຍອອກໄປຈັກໜ້ອຍ ປະມານ 10 ນາທີ ແລ້ວເພິ່ນສັງເກດເບິ່ງລະຍິ້ມ ແມ່ຕູ້ ບັດນີ້ນະ ເພິ່ນລະຍິ້ມອອກມາ. ຊາວບ້ານກໍແປກໃຈ ຍິ້ມຫຍັງວ່າຊັ້ນເດ ຍິ້ມອອກມາແບບມີຄວາມສຸກຫັ້ນນະ. ຊາວບ້ານກໍແປກວ່າ ມັນຍິ້ມຫຍັງວ່າຊັ້ນເດ. ເພິ່ນວ່າມີບ່ອນຕິແລ້ວວ່າຊັ້ນເດ. ປາດໂທ້ ຊາວບ້ານວ່າ ມີບ່ອນໃດ ກໍງົງໆເນາະ. ຊາວບ້ານເພິ່ນວ່າງາມ ມັນສິ່ງຢ່າງຕິຢູ່ບ່ອນໃດວ່າຊັ້ນເດ. ພະພຸດທະຮູບອົງນີ້ຫາ ທຸກສິ່ງທຸກຢ່າງຫາງາມໄປພຽບພ້ອມທຸກຢ່າງ ເສຍຢ່າງດຽວ ເພິ່ນວ່າ. ບ່ອນໃດວ່າຊັ້ນເດ ເຂົາຖາມ. ພະພຸດທະຮູບອົງນີ້ຫັ້ນເວົ້າບໍ່ໄດ້. ໂອ້ຍ ກໍຈັ່ງແມ່ນຊາດເນາະ ເສຍພຸດທະຮູບເວົ້າບໍ່ໄດ້. ຊາວບ້ານກໍແກວ່ງຫົວຍອມ ເອົ້າ ໃຫ້ເພິ່ນຊະ. ແລ້ວກໍຍ່າງເມືອ ແມ່ຕູ້ຍິ້ມໄດ໋ ມີຄວາມສຸກ ໄດ້ຕິແລ້ວຫັ້ນນະ ເມືອບັດນີ້ນະ ຍິ້ມເມືອນຳທາງຫັ້ນນະ. ກ່ອນຊິຮອດເຮືອນມີຕົ້ນໝາກມ່ວງຕົ້ນໜຶ່ງ ຕິຄົນແລ້ວ ຕິພະພຸດທະຮູບແລ້ວຍັງບໍ່ພໍ ໄປຕິເທວະດາ. ໂອ້ຍ ວ່າຊັ້ນເດ ເທວະດານີ້ ກ່ອນທີ່ຈະສ້າງໂລກນີ້ ບໍ່ມາປຶກສາຫາລືເຮົາສາກ່ອນ. ເບິ່ງແມ້ ຕົ້ນໝາກມ່ວງຕົ້ນບັກໃຫຍ່ໜຶ່ງ ມີໝາກມາສະກະປັ້ນນີ້ ວ່າຊັ້ນເດ. ແຕ່ຕົ້ນໝາກອຶເດ້ ຕົ້ນໝາກນ້ຳເດ້ ເຄືອນ້ອຍໆໜຶ່ງ ຕົ້ນນ້ອຍໆນະ ມີລູກ ມີອັນໝາກມັນໃຫຍ່ໆ ວ່າຊັ້ນເດ. ໂອ້ ຕິເທວະດາຢູ່ວ່າຊັ້ນເດ. ຕິແລ້ວກໍນອນແມ່ຕູ້ ເມື່ອຍ ເມື່ອຍຕິແລ້ວກໍນອນ ນອນໃນຕົ້ມ ໃນຮົ່ມຂອງໝາກມ່ວງຫັ້ນແຫຼະ. ນອນໄປນອນມາ ພໍດີວ່າມີລົມພັດມາ ໄປພັດໝາກມ່ວງແລ້ວຕົກໃສ່ຮູດັງເພິ່ນແມ່ຕູ້. ໝາກມ່ວງຕົກໃສ່ຮູດັງເພິ່ນ ຕື່ນຂຶ້ນແມ່ຕູ້ ນ້ຳຕາຍ້ອຍແລ້ວບັດນີ້ນະ ມັນເຈັບ. ອຸທານຂຶ້ນມາ ແມ່ຕູ້ເອີຍ ໝາກມ່ວງສອນ. ໂອ້ຍ ວ່າຊັ້ນເດ ທີ່ຈິງແລ້ວເທວະດານີ້ສະຫຼາດຄືກັນ ເກັ່ງຄືກັນ. ເມື່ອກີ້ນີ້ຕິໄດ້ ບັດນີ້ຍ້ອງແລ້ວ ເຈັບເດ້. ເຂົາເອີ້ນວ່າພວກນີ້ບໍ່ເຫັນອັນນັ້ນ ບໍ່ຫຼັ່ງນ້ຳຕາເນາະ. ບັດນີ້ຍ້ອງແລ້ວ ເພາະຫຍັງ? ເພາະຮູ້ວ່າຕົ້ນໝາກມ່ວງນີ້ນະ ມັນເປັນຕົ້ນທີ່ໃຫຍ່ ຍ່ອມຈະມີຄົນມາເພິ່ງພາອາໄສຮົ່ມເງົາອັນນີ້ ໄວ້ໃນການພັກຜ່ອນຢ່ອນໃຈ ມາອາໄສຮົ່ມເງົາຂອງຕົ້ນໝາກມ່ວງນີ້ພັກ. ມື້ນີ້ລະຕົກລົງມາ ເພິ່ນເວົ້າອຸທານວ່າ ມື້ນີ້ຍັງດີຕົ້ນໝາກມ່ວງມາ ຄັນວ່າຖືກໝາກອຶຫຼົ່ນມາໃສ່ໜ້າເດ້ ຄືຊິເລະໝົດເນາະແມ່ຕູ້. ອັນນີ້ຍັງດີໄດ້ຖືກໝາກມ່ວງສອນ ຖືກໝາກທຸລຽນສອນນີ້ເປັນຈັ່ງໃດ? ຖືກໝາກທຸລຽນສອນນີ້ ມັນຊິບໍ່ມີຊີວິດເຫຼືອກັບໄປຫັ້ນ. ອັນນີ້ກໍຄືວ່າໃນສ່ວນຂອງການຟັງທຳເດີ. ແລ້ວວັນນີ້ອາດຕະມາພາບຈະໄດ້ນຳຫົວຂໍ້ທຳມະບັນລະຍາຍໃນມື້ນີ້ ຄືວ່າ ຄາລະວາດສະທຳສີ່ຢ່າງ. ອັນນີ້ຄືຫົວຂໍ້ຫຼັກທຳມະທີ່ຈະໄດ້ບັນລະຍາຍໃນມື້ນີ້. ຄາລະວາດສະທຳສີ່ຢ່າງນີ້ເປັນຄຸນສົມບັດສຳລັບຜູ້ທີ່ຈະຄອງເຮືອນ, ເປັນທຳມະສຳລັບພໍ່ອອກແມ່ອອກ, ເປັນທຳມະສຳລັບຄາລະວາດ. ຖ້າຜູ້ໃດນຳຫຼັກທຳມະທັງສີ່ຂໍ້ນີ້ໄປປະພຶດປະຕິບັດແລ້ວ ຈະເກີດຄວາມສຸກ, ເກີດຄວາມຈະເລີນ. ອາດຕະມາຖາມຫຼາຍຄູ່ຫຼາຍຄົນວ່າ ການມີເງິນນີ້ມີຄວາມສຸກບໍ່? ບໍ່ສະເໝີໄປ. ການມີເງິນມີສົມບັດມີຄູ່ຄອງມີຄວາມສຸກບໍ່? ບໍ່ສະເໝີໄປ. ເພາະມີອາຈານຄຳມູນເພິ່ນໄດ້ຂຽນເອົາໄວ້ວ່າ ອັນເຂົ້າຂອງເງິນທອງນັ້ນໃຫ້ຄວາມສຸກໄດ້ແຕ່ໃນທາງກາຍເທົ່ານັ້ນ, ແຕ່ຄາລະວາດສະທຳນີ້ໃຫ້ຄວາມສຸກທາງໃຈ, ໃຫ້ເກີດຄວາມສຸກຄວາມສະຫງົບໃນເຮືອນຊານບ້ານຊ່ອງຂອງພວກເຮົາ. ແລະມີຫຍັງແດ່? ອາດຕະມາເຊື່ອເຫຼືອເກີນວ່າອອກຕົນຍາດໂຍມອາດຈະເຄີຍປະພຶດປະຕິບັດແລ້ວ. ຄັນບໍ່ປະພຶດປະຕິບັດຄາລະວາດສະທຳສີ່ປະການນີ້ ສີ່ຢ່າງນີ້ ເຮົາບໍ່ມາຮອດພີ້ດອກ. ເຮົາບໍ່ມີຄວາມຈະເລີນຮຸ່ງເຮືອງ ລ້ຽງລູກລ້ຽງຫຼານເຕັມບ້ານເຕັມເມືອງດອກ. ແຕ່ວ່າເຮົາບໍ່ຮູ້ຫຼັກທຳມະກໍຊື່ ແລ້ວມື້ນີ້ຜູ້ໃດຮູ້ແລ້ວກໍພອກພູນຂຶ້ນໄປ, ຜູ້ໃດບໍ່ຮູ້ກໍຮູ້ເປັນຜູ້ຮູ້ໃໝ່. ຂໍ້ທີໜຶ່ງຄືຫຍັງ? ໃນຄາລະວາດສະທຳສີ່ປະການສີ່ຢ່າງນີ້ ຂໍ້ທີໜຶ່ງຄືສັດຈະ. ອັນນີ້ຈິງໃຈຕໍ່ກັນ. ອັນນີ້ ໂອ້ຍ 100% ຜູ້ໃດກໍມີຢູ່ເນາະແມ່ຕູ້. ຄັນມີໝູ່ມາບອກວ່າ ໂອ້ຍ ເຮົາຂໍເຮັດໝູ່ນຳເຈົ້າຫຼິ້ນໆໄດ້ບໍ່? ເຮົາກໍບໍ່ເອົາ ແມ່ນບໍ່? ຊິຄົບຄ້າສະມາຄົມກັນກໍຕ້ອງອາໄສຄວາມຈິງໃຈນຳກັນທັງນັ້ນ. ແລ້ວຊິສັງເກດຈັ່ງໃດວ່າມັນຊິຈິງໃຈຕໍ່ເຮົາ? ສັງເກດເຂົາບອກວ່າມາຢືມເງິນ ສັງເກດຢູ່ສາມຢ່າງເດີແມ່ຕູ້ເດີ. ໜຶ່ງ ຄວາມຄິດບໍລິສຸດບໍ່? ຄຳເວົ້າບໍລິສຸດບໍ່? ແລະ ການກະທຳເດ ບໍລິສຸດບໍ່? ຖ້າຄົບໂດຍອົງສາມນີ້ ເຂົາເຈົ້າເປັນຄົນຊື່ສັດຈິງໃຈກັບເຮົາແນ່ນອນ. ມີໝູ່ມີຄູ່ມາຢືມເງິນ ຢືມເງິນແດ່ ມື້ນີ້ມື້ອື່ນຊິມາໃຫ້ ໄປ ຜ່ານໄປ 6 ເດືອນ ລາວຍັງບໍ່ທັນມາເຫັນໜ້າພໍ່ຢູ່. ອັນນີ້ມັນບໍ່ຊື່ສັດກັບເຮົາຊະແລ້ວ. ມາຢືມຂອງກັບເຮົາ ທິດໜ້າຊິໃຫ້ເດີ ຜ່ານໄປ 2 ປີ ຍັງບໍ່ທັນເຮັດມາຄືນຢູ່. ອັນນີ້ກໍບໍ່ມີຄວາມຊື່ສັດຕໍ່ກັນ ເຮົາກໍບໍ່ຢາກໃຫ້ຕໍ່ໜ້າ ແມ່ນບໍ່? ເພາະຄົນບໍ່ມີຄວາມຊື່ສັດຈິງໃຈຕໍ່ກັນເດ້. ແລ້ວກໍໃນບັດນີ້ ເຮົາສັງເກດວ່າຕົ້ນໄມ້ນະແມ່ຕູ້ ຊິເປັນຕົ້ນໄມ້ສອນທຳອີກກໍໄດ້. ເຮົາສັງເກດຕົ້ນໄມ້ທີ່ມັນຊື່ນີ້ ຊິເອົາມາຈາກຫຼວງພະບາງ ເອົາມາຈາກວັງວຽງ ເອົາມາຈາກທາງສະຫວັນນະເຂດ ເອົາມາລວມເຂົ້າກັນ ເອົາມາກອງໄວ້ນຳກັນນີ້ກໍເຂົ້າກັນໄດ້. ເພາະຫຍັງ? ເພາະມັນຊື່. ຄົນເຮົາຄືກັນ ມາຈາກທຸກທົ່ວທຸກທິດ ມາຢູ່ນຳກັນ ຢູ່ນຳກັນໄດ້ເດ້ ຄົບຄ້າສະມາຄົມກັນ ເຮັດຄົນນຳກັນໄດ້ ເພາະມີຄວາມຊື່ສັດຈິງໃຈຕໍ່ກັນນັ້ນເອງ. ຄັນໄມ້ຄົດເດ້ ລຳດຽວນີ້ຢູ່ນຳກັນບໍ່ໄດ້ນະແມ່ຕູ້. ຕົ້ນດຽວນີ້ນະຢູ່ນຳກັນບໍ່ໄດ້. ມາຕັດແລ້ວນີ້ ຕົ້ນດຽວນີ້ມາຕັດສີ່ຫ້າທ່ອນມາກອງນຳກັນ ມັນບໍ່ເຂົ້າກັນ ມັນຮົກ ມັນບໍ່ຊື່ເດ້ເນາະ ມັນຄົດ ບິດພຸ້ນບິດພີ້ ກິນພື້ນທີ່. ເຮັດຈັ່ງໃດໄດ້? ໄປເຜົາຊະ ເອົາໄປເຜົາຖ່ານຊະ. ຄັນຕົ້ນໄມ້ທີ່ມັນຊື່ເດ້ ດີແນ່ນອນ. ຕົ້ນໄມ້ທີ່ມັນຊື່ນີ້ ເອົາໄປເຮັດໂຕະກໍໄດ້ນີ້ ຄືອາດຕະມານີ້ນັ່ງຢູ່ ໄປເຮັດຕັ່ງກໍໄດ້ ເຮັດເກົ້າອີ້ກໍໄດ້ ເຮັດໂຕະຂຽນໜັງສືກໍໄດ້ ເຮັດເຟີນີເຈີກໍໄດ້ ເຮັດບ້ານເຮັດເຮືອນເຮົາກໍໄດ້. ເຫັນບໍ່? ໄມ້ທີ່ມັນຊື່ ມີຄຸນປະໂຫຍດອີກ. ຄົນເຮົາກໍຄືກັນ ປຽບສະເໝືອນຄືກັນ. ເພາະສະນັ້ນກໍຄືຂໍ້ທີໜຶ່ງເດີ ຄືສັດຈະ ຄວາມຈິງໃຈຕໍ່ກັນ ຄວາມຊື່ສັດສຸດຈະລິດຕໍ່ກັນ. ແລ້ວຂໍ້ທີສອງເດ້ ທຳມະ. ຂໍ້ທີສອງ ທຳມະ ຄືຫຍັງ? ການຮູ້ຈັກຂົ່ມຈິດຂົ່ມໃຈຂອງຕົວເອງ. ຂົ່ມໃຈຈັ່ງໃດ? ຂົ່ມໃຈຈາກ ມັນຈະທຳໃຫ້ຈິດໃຈຂອງເຮົານີ້ນຳໄປສູ່ທາງທີ່ເສື່ອມ ນີ້ຂົ່ມໃຈເອົາໄວ້. ເຊັ່ນ ມື້ນີ້ມີຄົນມາວ່າໃຫ້ເຮົາຢາກຮ້າຍຫຼາຍ ຢາກໄປດ່າມັນນີ້ນະ ຄືຊິສົມໃຈເຮົາຂະໜາດ ຢາກໄປດ່າມັນ ຢາກໄປເວົ້າໃຫ້ມັນນີ້ນະ ຂົ່ມໃຈເອົາໄວ້ ມັນບໍ່ດີ. ບາງທີນີ້ຕື່ນມານີ້ແມ່ຕູ້ເອີຍ ສິ່ງທັງຫຼາຍທັງປວງນີ້ມີຫຼາຍເຮັດໃຫ້ເຮົາທຸກໃຈຫັ້ນນະ. ບາງທີເຫັນໝູ່ບໍ່ຖືກໃຈເຮົາລະ ເຮັດຂັດອົກຂັດໃຈຂອງເຮົາລະ ກໍບໍ່ໄດ້ຄືກັນ. ເຮັດຈັ່ງໃດ? ຂົ່ມໃຈ ຈາກໃນທາງທີ່ຈະນຳຈິດໃຈຂອງເຮົາໄປສູ່ຄວາມເສື່ອມຫັ້ນ ຂົ່ມໃຈເອົາໄວ້. ແລ້ວຢ່າງທີສອງເດ້ ຂົ່ມໃຈຈາກສິ່ງທີ່ເປັນອະບາຍຍະມຸກທັງຫຼາຍ. ຮູ້ວ່າຊິໄປເຮັດນັ້ນເຮັດນີ້ແນວບໍ່ດີນະ ຢ່າໄປ. ຄັນຜູ້ໃດຝຶກໂຕນີ້ແລ້ວ ຜູ້ໃດກໍຮັກ. ແລ້ວເຂົາວ່າມີອັນພໍ່ອອກເລົ່າໃຫ້ອາດຕະມາຟັງເນາະ ເປັນຄະຕິເຕືອນໃຈ ເພິ່ນວ່າ ເພິ່ນນະແຕ່ງການ